ໜ້ອຍກໍດຳນາເປັນ ສ່ຳລູກອ້າຍວິນເດ້ນີ້. ດຳໄວຂະໜາດ. ອ່ະ ຈະຊິປັກຫວາ? ອ່ະ ເຂົາຈະເຂົ້າມາປັກຢູ່ນີ້ກໍໄດ້ ແລ້ວເຂົາຈະປັກຖ່າຍໝູ່ຊະ. ໂອ້ຍ ເກັ່ງຂະໜາດ ຄົນໜ້ອຍໆ ເອົາເປາະເອົາແປະ. ວັນສຸດທ້າຍພີ່ນ້ອງ ດຳນາຊ່ອຍເຈ້ອຳມາລາເນາະ ສ່ຳຕະກ້າເພິ່ນ ເຮົາມາພໍດີ ລວມໆ ຄັນລວມມື້ເຮັດວຽກໜ້າຈະໄດ້ເຮັດຊ່ອຍເພິ່ນສອງມື້ພີ່ນ້ອງ ມື້ວານນີ້ກັບມື້ນີ້ເນາະ ມື້ນີ້ກໍໜ້າຈະແລ້ວຕອນເຊົ້າ ຫຼືບໍ່ກໍຕອນແລງອີກໜ້ອຍໜຶ່ງເນາະ ຕອນແລງໜ້າຈະໄດ້ເຮັດວຽກໜ້ອຍໜຶ່ງ ຄັນບໍ່ແລ້ວ. ອ່ະ ພີ່ນ້ອງ ດຽວເຮົາດຳນາກ່ອນເດີ ຈັ່ງເບິ່ງກັນຕອນທ່ຽງ. ໂອ້ ເດັກນ້ອຍ 10 ປີ ພີ່ນ້ອງເອີຍ ດຳນາບໍ່ແຂ່ງເດັກນ້ອຍ ບໍ່ແພ້ເດັກນ້ອຍເດີບ່າວອ້ອຍ ບໍ່ແພ້ມັນອັນນີ້ ເດັກນ້ອຍ 10 ປີ ເອີ ເບິ່ງນີ້ກວ່າຫາ ຢູ່ເພິ່ນ ເອົາອີກແລ້ວພີ່ນ້ອງ ບ່າວອ້ອຍ ເຫັນບໍ່ ຕອນແຂ່ງກັບເຈ້ອຳມາລາເພິ່ນໄວໃດ ບັດຍາມປິດກ້ອງແລ້ວຄືຊ້າແທ້ນໍ ພຸ້ນນະ. ຂ້ອຍສຸດກ່ອນແຕ່ເຫິງນະ ຈົນຂ້ອຍນັ່ງຈົນເມື່ອຍເດ້ເຈ້ເອີຍ. ເບິດແຮງ ເຫຼືອສ່ຳນີ້ມັນເບິດແຮງ. ເຈົ້າເທີໂບໄວ້ຢູ່ພຸ້ນເນາະ ໄວ້ ເອີ ເພິ່ນເຈົ້າເທີໂບເບິດກ່ອນເດ້ ນ້ຳມັນເບິດກ່ອນ. ພີ່ນ້ອງເອີຍ ຕາຍຄາຕອນຈົບນີ້ ຂີ່ເຮືອບໍ່ຮອດຝັ່ງຊ້ຳ ເຮືອລົ້ມ ເອົາຄັກເບິດຊ້ຳ ໂອ້ຍ. ເຊົ້ານີ້ໄດ້ສາມໄຮ່ແລ້ວເດີພີ່ນ້ອງ ອັນນີ້ໄຮ່ທີສາມເຮົາ ຍັງອີກຈັກໄຮ່ເນາະ ໜຶ່ງ ສອງ ຍັງອີກສາມໄຮ່. ຄຳທີ່ຂີ່ໄດ້ຂ້ອຍ ຂ້ອຍດຳນາຂີ່ເລີຍ. ເອີ ໄຄກວ່າເຈ້ອຳມາລາຢູ່ ເຈ້ອຳມາລາດຳຫ່າງ. ຈັ່ງໄດ້ໄວ້ ພີ່ນ້ອງເພິ່ນໄປຫຍຸ້ມໃສ່ຢູ່ຫັ້ນ ເຮົາຊິຢືນເບິ່ງເພິ່ນຫຼອກ ເພາະເຮົາບໍ່ມີບ່ອນດຳແລ້ວເນາະ. ສູ້ໆເດີ ສູ້ໆເດີ ທາງນີ້ດຳສຸດແຫຼະ ໜ້າໃຜໜ້າມັນເດີເຈ້ເດີ. ມື້ນີ້ກາງເກງສີດຳ ເສື້ອສີດຳ ຕົບຕີນສີແດງ ຫຼືວ່າອັນນີ້ສີສົ້ມ ຫຼືສີເຫຼືອງ. ແລ້ວໃສ່ຊຸດນີ້ຄືເຈ້ຊີ. ເອີເນາະ ຂ້ອຍນຶກວ່າເຈ້ຊີມາ. ໂອ້ ບັນຍາກາດງາມອີ່ຫຼີພີ່ນ້ອງ ຄັກເລີຍ ມີຖຽງນາ ຖຽງນາໂຕນີ້ມີຄົນມານອນຢູ່ບໍ່ ຫຼືວ່າໄວ້ກິນເຂົ້າຫຼົບຝົນຊື່ໆ. ງາມພີ່ນ້ອງ ຖຽງນາໂຕນີ້ ເປັນຕາແບບນອນເຢັນຄັກ. ມັນອາຖັນ. ອາຖັນຫຍັງ? ອາຖັນພັນໜຶ່ງ. ແມ່ນບໍ່? ໂອ້ ພີ່ນ້ອງ ຫອຍບ້ານເພິ່ນ ບໍ່ໄດ້ມີຫອຍເຊີຣີເດີຈ້າ. ໂອ້ ຫອຍອຳມາລາສວຍໄໝຄະ? ເປັນຕາເນົ່າເນາະ ຫອຍເຈົ້າ. ໜ້າກິນໄໝເອີຍ ຫອຍນາງ? ໜ້າຈະເນົ່າ ສົດໆນະຈ໊ະ. ໜ້າຈະເນົ່າ. ຫອມຈະຕາຍ ຫອຍ. ເອົາມາ ໂອ້ ພີ່ນ້ອງ ອັນນີ້ຄືຫອຍແຊບເລີຍນີ້ ບ້ານບ່າວສຸກຫັ້ນມີ ເອີ ມີແຕ່ຫອຍເຊີຣີບ້ານຂ້ອຍນະ. ສະບາຍດີນະຄະ ສະຫວັດດີຄ່ະ. ສະບາຍດີ ຍັງຄືເຮັດບາຍໆ. ສະຫວັດດີຄ່ະ. ເອີ ກວ່າ ຫຼາຍຄັກພີ່ນ້ອງ. ເຈ້ອຳມາລາວ່າເພິ່ນວ່າບັດນັ້ນຊິພາໄປຍ່ຽງ. ອໍ ໄດ້ອີກແລ້ວບໍ່? ໄປຍ່ຽງໃຫ້ເຫັນງ່າຍ ມັນພູດອກລ່ອນ. ແມ່ນບໍ່? ຕອນຂາດນາແຮ່ງຊິຫຼາຍເດ້ນີ້ນະ. ໂອ້ ຕອນເຮົາຂາດນາຂ້ອຍຊິເກັບກ່ອນ. ຕອນຍັງນ້ອຍຢູ່ບ້ານບ່າວສຸກກໍມີຄືກັນ ແຕ່ວ່າພໍຫອຍເຊີຣີມັນມາແລ້ວ ຫອຍອັນນີ້ມັນດັບ ແຕ່ມັນໄປໃສ ຂ້ອຍກໍບໍ່ເຂົ້າໃຈຄືກັນວ່າຫອຍເຊີຣີມັນຄືຕ້ອງປ່ຽນລະບົບນິເວດຂະໜາດນັ້ນ. ກົບຂຽດກໍບໍ່ມີໄດ໋ ບ່າວອ້ອຍ ບ້ານຂ້ອຍ. ບ້ານຊຸມເຈົ້ານະ ມັນເປັນນາບຸງນາທາມແຫຼະ ເອີ ເຊີຣີມັນຢູ່. ຫອຍເຊີຣີມາແລ້ວໄປເບິດ ກົບຂຽດກໍໄດ້. ດຽວຂ້ອຍຊິເກັບ ຂ້ອຍຈະເອົາໄປຕົ້ມກິນ ເຮັດນ້ຳจิ้ມຊີຟູດແຊບໆກິນ. ເອີ ຖ້າເບິ່ງບັດຂາດ. ນີ້ຄັນລາຈ້ອງຕັ້ງມັນຢູ່ໃນຄະນາ ມັນຢູ່ກັບ ເຈ້ ຄຸອີ່ຫຍັງນີ້ ໃສ່ຫອຍໄດ້ບໍ່ນີ້? ຄຸປຸຍໄດ້. ໂອ້ ຄຸປຸຍບໍ່? ຢ່າລະ ດຽວຫາໃສ່ແນວນີ້ເອົາ. ມາດຳນາໄຮ່ນ້ອຍນຳກັນເດີພີ່ນ້ອງ ນາໄຮ່ນ້ອຍເພິ່ນ ເຮັດເປັນໄຮ່ດຽວ ຫຼືເປັນຫຍັງໂຕນີ້ ກໍກະເທີນຄັກ ມັນບໍ່ພຽງກັນເນາະ ມັນເປັນນາສັ້ນພີ່ນ້ອງ ກໍໄດ້ແບບນີ້. ອັນນີ້ນາໄຮ່ນ້ອຍເພິ່ນ ດຳພໍດີມ່ວນ. ຄັນບອກເຂົາວ່າດຳນາມື້ລະ 20 ໄຮ່ ເຂົາຄືຊິບໍ່ເຊື່ອເນາະ. ບໍ່ 20 ໄຮ່ຈັ່ງໃດ ມັນມີແຕ່ໄຮ່ນ້ອຍໆ. ພີ່ນ້ອງ ນາເພິ່ນກໍຍັງແຕ່ຊ່ຳນີ້ແຫຼະ ຊ່ຳທີ່ເຮົາເຫັນເນາະ ມີຕະກ້າ ຍັງອີກຕະກ້າອີກສາມໄຮ່ກໍພໍດີແລ້ວເລີຍ. ແຕ່ລະໄຮ່ກໍມີແຕ່ໄຮ່ນ້ອຍໆ ນີ້ ຫອຍນ້ອຍ. ໂອ້ ໃຜມັກຄືຂ້ອຍແດ່ ຕຳກໍຂ້ອຍຊິລວກແລ້ວກໍຕຳ ຕຳກິນກັບບັກຫຸ່ງ. ຫຼາຍເດີ. ບັດຕອນເຮົາຄາດວ່າສຸກຊິຍ່າງເລາະເກັບອີກກ່ອນເທື່ອໜຶ່ງ ເພາະວ່າຕອນຄາດນະ ຫອຍມັນຊິຟູຂຶ້ນພີ່ນ້ອງ ຟູຂຶ້ນຕາມນ້ຳ. ຫຼາຍຄັກ ເຫັນບໍ່ ຫອຍເດ້ ແຊບ ເພາະວ່າມັນ ວ່າສຸກມັນກິນທັງຂີ້ໄດ້ ແລ້ວກໍກິນທັງຫົວໄດ້ ບໍ່ຄືຫອຍເຊີຣີ ຫອຍເຊີຣີນະມັນຈະຫຍາບ ຫຍາບແລ້ວກໍລົດຊາດບໍ່ແຊບ. ຫາກໄຖເປັນຕາມ່ວນພີ່ນ້ອງ ມັນໜ້າດິນຊາຍ ມັນຈວດໆໆໆອອກ. ເພິ່ນໄຖ ໂອ້ ຈະເກັບມາແຕ່ໃສ? ຕາມຫ້ອງໄຖ ລາວໄຖແນວນີ້. ເອີ ມັນຊິຂຶ້ນ ເຮັດ ມັນຢູ່ກັບເດ້ ເຮັດຕຳຖາດກໍ ເຮັດຕຳຖາດກິນ ໄປຊື້ເຂົາແພງຄືຫຍັງນີ້ ກວ່າຢູ່ໃນຮ້ານນະ. ເອີ ມັນເຂົ້າຢູ່ໃນບັກຂີ້ໄຖເນາະ. ມາຕອນຄາດແຮ່ງຊິຂຶ້ນຫຼາຍ ດຽວຂ້ອຍຊິເກັບກ່ອນຕອນລາວຄາດນີ້. ຖ້າເບິ່ງຕອນລາວ ອັນນີ້ພີ່ນ້ອງ ທຳມະຊາດບ້ານເພິ່ນຍັງອຸດົມສົມບູນຢູ່. ເອີ ໜ່ວຍໃຫຍ່ ຈັບຂຶ້ນມາເລີຍປ້າອອຍ. ອັນນີ້ບ້ານຂ້ອຍເອີ້ນຫອຍຂີ້ກະຕ່າຍ ແຕ່ວ່າຄັນມັນໜ່ວຍໃຫຍ່ກວ່ານີ້ ຊິເອີ້ນຫອຍໂຂງ. ໜ່ວຍສ່ຳກຳປັ້ນຫະ ມັນຈະມີໜ່ວຍນ້ອຍໜ່ວຍໃຫຍ່. ບໍ່ມີຫອຍປັງບໍ? ຫອຍປັງ ເບິດແລ້ວ ດັບແລ້ວ ດັບແລ້ວເນາະ. ຫອຍທີ່ແຊບກໍຄືຫອຍໂຂງ ຫອຍຂີ້ກະຕ່າຍ ຫອຍປັງພີ່ນ້ອງ. ສ່ວນຫອຍເຊີຣີນີ້ບໍ່ແຊບ. ກິນຫອຍປັງມານີ້ ຕະກີ້ນະ ບ້ານຫອຍປັງ ຕະກີ້ມີແຕ່ຫອຍປັງເລີຍ. ແມ່ນບໍ່? ສົມພໍເຂົາຈັ່ງວ່ານາຫອຍປັງເນາະ. ເອີ ບ້ານເພິ່ນຊື່ບ້ານນາຫອຍປັງເດີພີ່ນ້ອງ ບ້ານນາຫອຍປັງ ເມືອງສອງຄອນ ແຂວງສະຫວັນນະເຂດ. ເອີ ສົມຊື່ວ່ານາຫອຍປັງ ແຕ່ວ່າຫອຍປັງເບິດເນາະ ຍັງແຕ່ຫອຍອັນຂີ້ກະຕ່າຍ. ເອີຍ ໝໍນີ້ນາກໍບໍ່ເຮັດ ຢຽບຮອດເຂົ້າ ເຂົ້າກໍກິນ ບໍ່ສ້າງປະໂຫຍດຫຍັງ ຍັງມາສ້າງອັນນີ້ເນາະ. ເອີ ບໍ່ສ້າງປະໂຫຍດ ຍັງມາສ້າງບັນຫາອີກໄດ໋ນີ້. ໂອ້ ໝາເພິ່ນໂຕໃຫຍ່ຄັກພີ່ນ້ອງ ລູກສາວຫຼ້າເພິ່ນເດ້ນີ້ ລູກສາວຫຼ້າເພິ່ນເດ້ນີ້ ສອງໂຕ. ອັນນີ້ມີເງິນ ພໍດີມັນຊິສວບກັນ. ເອີ ຕົວນັ້ນຕົວເຖິກ ມັນຊິປະສົມກັນຫັ້ນຕິ. ຫຼົກກ້າຕໍ່ເນາະມື້ນີ້ ຫຼົກອອກແລ້ວກະເອົາລົດມາໄຖ ແລ້ວກະຊິດຳ. ເຄີຍເຫັນເນາະ ຜູ້ມາຮັບຈ້າງມາລົກເອົາກ້າ ໃຫ້ຄົນຜູ້ຈ້າງມາລົກຊ່ອຍ ເປັນແນວນີ້ເອີຍ. ເຮັດໄດ້ສາວແຫ້ງ ມື້ຄືນນີ້ມ່ວນບໍ່? ມື້ຄືນນີ້ ມື້ແລງນີ້ມັນຈັດໜັກອີກບໍ່? ຖາມມານີ້ ຖາມນາຍຫ້າງກໍຕິ ເປັນໝູ່ເພິ່ນເບິດ. ໂອ້ຍ ເອີ ສ່ຽວເພິ່ນໄປເບິດ. ເຈົ້າກໍສ່ຽວແລ້ວບໍ່? ແບບນີ້ນະຊູ. ໄປຊອກຈັບຈອກວ່າສ່ຽວເຮີ້ຍ. ຄືຊິບໍ່ມີໂສກມີເສົ້າເນາະລາວເນາະ. ໄຄຢູ່ໃດ ລາວເອີ້ນຂ້ອຍອ້າຍຄົນຫຼໍ່. ອ້າຍນຳສ່ຽວເບິດ ລາວເອີ້ນຂ້ອຍອ້າຍຄົນຫຼໍ່ ລາວວ່າ. ບັດໜ້າກໍບອກເຈ້ຊີ ເອື້ອຍ ຂ້ອຍມັກຜົວເຈົ້າໄດ໋. ເອົ້າ ອີ່ຫຼີ. ເຈ້ຊີກໍວ່າຈະໄດ້ບັດນີ້ ເຈ້ຊີກໍ ແລ້ວກໍເບສົບ ປຶ້ມແລ້ວ ພໍ່ໃຫຍ່ລີໂອນະກໍປຶ້ມ ພໍ່ໃຫຍ່ລີໂອນະກໍປຶ້ມ ບໍ່ຖິ້ມແອວມັນ ບໍ່ຖິ້ມຂ້າງ ປະເມຍມັນ ມັນເປັນສາເຫດ ປະເມຍ ລືມເມຍນັ້ນເນາະ ບ່າວລີໂອເນາະ. ຄົນມັກຍ້ອງໄດ້ພໍ່ໃຫຍ່ລີໂອນະ. ເສັດບາດນີ້ ເຈົ້າປະນີ້ເຮົາກໍຊິເອົາແລ້ວແມ່ນນະ. ມາແລ້ວ ໂອ້ ເຂົາປິດຕູ້ ໂອ້ຍ ກຳລັງມ່ວນປັດຈຸບັນເນາະ ກຳລັງໄດ້ທີ່ ເທື່ອໜ້າຢ່າເຮັດອີກຈັກເທື່ອເພິ່ນວ່າ. ກາດິນຊາຍ. ແມ່ນ ຄັນມີນ້ຳມັນຊິຈວດໆ ແລ້ວກໍເຕະງ່າຍເນາະ ດິນຊາຍມັນຖືກນ້ຳມັນກໍເຫຍື່ອຍອອກ. ເອົາລົກອອກໃຫ້ແລ້ວກໍເຕະ ເຕະຢູ່ໃສ? ມາ ເຂົາຊິໄປເກັບ ເດີພີ່ນ້ອງ ເຈ້ມາລາເພິ່ນຊິພາໄປເກັບຫອຍຕໍ່. ອູ້ ຄືຫຼາຍແທ້ເຈ້ ເກັບເອົາ ເກັບເອົາ ແມ່ເກັບແປັບໜຶ່ງ ແຕ່ຫອຍໜ່ວຍໃຫຍ່ໆເນາະ ເປັນໆ ຄ່ະ. ຫອຍຕາຍໃຜຊິກິນເຈ້. ເກັບຄືຫອຍແບບຫອຍເຊີຣີໂອນີ້ໜ່ວຍນີ້ ເຫັນບໍ່ເຈ້? ຄືບໍ່ເອົາ ເອົາ ບໍ່ແມ່ນ ຫາມັນ. ລະຫວ່າງລໍເຂົາເຈົ້າໄຖນາເນາະພີ່ນ້ອງ ເຮົາຊິໄປເກັບນີ້ຖ້າ ກະມັນຍັງໜ້ອຍໜຶ່ງ ດຽວໃຫ້ເຂົາຫຼົກຊະ. ເອົາບ່ອນໃດທີ່ມັນຫຼາຍກໍໄດ້ ໄປໂລດ. ຫຼາຍສ່ຳຫອຍເຊີຣີຢູ່ບ້ານເດີ້. ຍາມຝົນຕົກໃໝ່ແລ້ວມັນຊິຫຼາຍ ມັນໄຕ່ເນາະ. ໄປທາງໃດ? ກັບຄືນບໍ່? ໂອເຄ ໄປ ພີ່ນ້ອງ. ຢູ່ນາທີ່ເຮົາດຳແລ້ວ ມັນຄື ໂອ້ຍ ຕົ້ນເນົ່າ ເບິ່ງແດ່ຕິຫາ ມັນໄຕ່ຂຶ້ນມາ. ນີ້ໆ ເຫັນບໍ່? ບໍ່ແມ່ນຫອຍເຊີຣີ ມັນແຊບຄັກ. ໂຕຂາດແລ້ວ ໂຕເຮົາດຳແລ້ວມື້ເຊົ້ານີ້ ມັນຂຶ້ນມາແຕ່ຂີ້ຕົມ. ເກັບໃນນີ້ກໍງ່າຍຢູ່ນີ້. ພີ່ນ້ອງ ເຈ້ມາລາເພິ່ນພາມາເກັບຢູ່ແຄມປ່າເນາະ ເພິ່ນວ່າຫອຍມັນຫຼາຍ. ຫອຍ ຫຍັງເກາະ? ຫອຍ ຫອຍຫຍັງ? ຫອຍປາກກວ້າງນັ້ນແຫຼະໂຕກັນ. ພີ່ນ້ອງ ດຽວຊິມາໃຫ້ເບິ່ງເດີ້. ໂອ້ ເຫັນບໍ່? ອັນນີ້ຫອຍໂຂງ ຫອຍຂີ້ກະຕ່າຍ ມັນຊິມີແຕ່ໜ່ວຍນ້ອຍໆເນາະເຈ້. ໂອ້ ຈະແມ່ນ ໂອ້ ມັນຫຼາຍຄັກ ປ້າ ເບິ່ງແດ່ ມັນຢູ່ກັນຈັ່ງຊີ້ເລີຍບໍ? ບໍ່ເຄີຍເກັບຈັກເທື່ອດອກແນວນີ້. ໂອ້ ປາຕິໂທ ມັນຄືຫຼາຍແທ້ເຈ້. ປານນີ້ເລີຍບໍ? ເອົາສ່ຳໃດຊະ? ເອົາປ່ອຍມັນຊະໜ່ວຍນ້ອຍ ໄດ້ເບິດແຫຼະ ມັນມີ ເອົາ ເຈ້ມາລາເພິ່ນວ່າ ເອົາໜ່ວຍນ້ອຍມັນຊິຫຼັບພີ່ນ້ອງ ເຮົາຊິປ່ອຍເນາະ ໜ່ວຍນ້ອຍມັນເນາະ ເພາະວ່າຈິບມັນ ມັນໜ້າຈະບໍ່ມີ. ເຈ້ມາລາວ່າ ຢ່າເອົາຫຼາຍແມ່ ມັນຊິຫຼັບ ເພິ່ນວ່າ. ໜ່ວຍນ້ອຍເຮົາຊິປ່ອຍເນາະພີ່ນ້ອງ ເພາະວ່າໜ້າຈະບໍ່ມີຫົວ ຈິ້ມໄປໄດ້ ມັນໜ້າຈະໄດ້ແຕ່ຂີ້ຂຶ້ນມາ. ອ້ວນຢູ່ບໍ່? ຢູ່ໃສເຈ້? ເຈົ້າພາບແຕ່ລົງຢຽບມັນເຫັນບໍ່? ແນມບໍ່ເຫັນບັດນີ້ ມັນເຕັມຢູ່ໃນຫັ້ນເດີ້. ເອົາ ລາວລົງໄປຫາຢູ່ຫ້ອງ ຕາຍ ຫ້ອງໃສນໍ? ປ້າກັບປ້າດອກຈ້າ. ຮະ? ຫຍັງເຈ້ເວົ້າຫຍັງກິນ? ປ້າກັບປ້າດອກຈ້າ. ພາເຂົ້ານີ້ຕິ ຂ້ອຍຖ້າຈະພາເຂົ້າແຕ່ເຫິງນະ ບໍ່ພາຈັກເທື່ອ. ນີ້ໆໆໆ ມີແຕ່ຫອຍນີ້ ນີ້ເດ້ ນີ້ ຫອຍອະໄລດຳໆ? ຫອຍໝີ. ແນວນີ້ກໍພໍມ່ວນຢູ່ພີ່ນ້ອງ ມັນມີແນວເຮັດເນາະ. ມາເລາະຈັ່ງຊີ້ກໍມີຫອຍອັນນີ້ໃຫ້ເກັບ ມີຫອຍອັນນີ້ໃຫ້ເກັບ. ໂອ້ ໜ່ວຍໃຫຍ່ ໜ່ວຍໃຫຍ່. ອຸ້ຍ ຫອຍເຊິ່ງກັນ ມັນເຊິ່ງກັນ. ໃສ? ນີ້ ໃສ? ມັນເຮັດຈັ່ງໃດນີ້? ມີວິທີມັນເຊິ່ງກັນ ມັນເຊິ່ງຍັງໄງ? ແງະເບິ່ງມັນຫັ້ນ ເຫັນຄຸຍມັນໄໝ? ໂອ້ຍ ບໍ່ເຫັນ ມັນຈູບກັນເສີຍໆ. ເຈ້ວ່າ ຈະເຄີຍເຫັນຊະບໍ່ ມັນເປັນແນວໃດ? ເກີດມາກໍບໍ່ເຄີຍເຫັນຫຼອກ. ໂອ້ ຈັ່ງຊີ້ກໍມີເນາະ ຫອຍຄັກອີ່ຫຼີ. ມັນໄຕ່ມັນນັ້ນນະ ຄັນຝົນຕົກໃໝ່ໆ ແຮ່ງຊິອອກຫຼາຍເນາະ ຫອຍອັນນີ້ເນາະ. ມາຜູ້ໃຫຍ່ເລີນລະ ນີ້ຕິພີ່ນ້ອງ ມັນຊິເປັນ ທາງຂ້າງກໍເປັນປ່າເຫັດເພິ່ນເດ້ນີ້. ມາຫາຢູ່ນີ້ກໍມີຫອຍ ຫຼາຍຄັກ. ເພິ່ນວ່າຊິພາໄປຫາຢູ່ຮ່ອງ ແຖວນີ້ກໍໜ້າຈະເຕັມຢູ່ເດ້. ເຂົາບໍ່ກິນກັນບໍ່ ຫຼືວ່າເຂົາແບບບໍ່ຢາກບໍ່? ມັນແບບໜ້າໃຜກໍມີຫັ້ນເດ້. ໂອ້ ມັນກໍເລີຍແບບວ່າບໍ່ຄ່ອຍໄດ້ມາເກັບເນາະ. ມັນຊິຄ້າຍໆແບບຄືບ້ານຂ້ອຍເນາະ ຫອຍເຊີຣີເນາະ. ແບບວ່າມັນມີທົ່ວໄປ ໜ້າໃຜກໍມີຊີ້ນະເນາະ. ເຂົາກໍເລີຍແບບວ່າບໍ່ວ້າວ. ເຮົາມາບ້ານເຮົາບໍ່ມີນະ ເຮົາເຫັນແລ້ວກໍ ໂອ້ຍ ອອນຊອນມັນພີ່ນ້ອງ. ຫອຍເຊີຣີເຂົາບໍ່ຢາກ ເຂົາບໍ່ ມັນເມົາ ມັນຫຍັງເຂົາວ່າ. ແມ່ນ ຫອຍເຊີຣີມັນເມົາ ມັນບໍ່ອັນນີ້ ມັນບໍ່ຄືຫອຍອັນນີ້ ມັນນ້ຳເລິກແດ່ເຈ້ ມັນບໍ່ເຫັນ. ຜັກກະແຍງກໍມີໄດ໋ນີ້ ນາເພິ່ນນີ້ ເຕັມຄັນນາຢູ່. ແຖວນີ້ໄປໃສ ຄືບໍ່ມີຄືບ່ອນຫັ້ນເນາະ ບ່ອນຫັ້ນແບບຫຼາຍແຮງ ເຕັມຢູ່. ຢູ່ບ້ານບ່າວສຸກຕອນຍັງນ້ອຍ ຊິມັກມາຫາບ່ອນນ້ຳທີ່ມັນໄຫຼປະມານນີ້ເນາະ ແບບນ້ຳໄຫຼເອົາເຈາະມັນຊິໄຕ່ດອກຫອຍ. ໄດ້ບໍ່ເຈ້? ພໍແລ້ວ ສ່ຳນີ້ນະ ຫຼາຍແລ້ວ ຕົ້ມກິນ. ໂອ້ຍ ໄດ້ໜ້ອຍນະ. ນີ້ແຫຼະ ຕອນຍັງນ້ອຍຂ້ອຍມັກເອົາໄປ ມີຂົນດ້ວຍຫອຍອະ. ຫອຍຍັງມີຂົນ ຫອຍໝີ. ເອົາໄປອະໄລ? ຕອນຍັງນ້ອຍມັກແບບຈີ່ ແລ້ວກະ ເອົາໄປແຍ່ໃສ່ຮັງມົດແດງຫັ້ນນະ ເຈົ້າເຄີຍບໍ່? ມັນຊິແບບສົ້ມໆ ແຊບໆເລີຍ ຕອນຍັງນ້ອຍ ເອົາໄປແຍ່ໃສ່ຮັງມົດແດງ ແລ້ວເອົາມາຄ້າງໄຟອີກເທື່ອໜຶ່ງ. ເອົາໄປເກືອບໃສ່ກັບມົດແດງ. ນີ້ກໍເຫຼືອແລ້ວພີ່ນ້ອງ ໄດ້ດອກລາຍມັນໄດ້ນີ້ ໂອ້ ເຕັມຖົງເນາະ. ວ່າສຸກຊິອັນນັ້ນກ່ອນ ຕຳກ່ອນ. ຈະມີປາແດກອັນນັ້ນບໍ່ເຈ້? ບໍ່ ປາແດກແບບອັນນັ້ນນະ ຕຳສົ້ມຫັ້ນນະ ມີບໍ່? ປາແດກກະປຸກຫັ້ນແຫຼະ ແມ່ບຸນລ້ຳບຸນແລ້ມຫັ້ນນະ ແບບວ່າຢາກໃສ່ຕຳໝາກຫຸ່ງຫັ້ນນະ ຈະບໍ່ໄດ້ກິນປາແດກອັນນັ້ນບໍ່? ແບບປາແດກເຂົາປຸງຫັ້ນນະ. ປາແດກຂວດນີ້. ປາແດກຂວດຫັ້ນແຫຼະ. ກໍກິນອັນນັ້ນແຫຼະຊຸມມື້ນີ້. ຈະຕຳຫຼື? ຢາກຕຳຫອຍ ຊິຕຳກ່ອນມື້ແລງ ຕຳກິນເລ່ນ ຕອນນັ່ງເລ່ນເນາະ ຈະຊິຕຳຫອຍກິນເລີຍ. ມີບັກຫຸ່ງບໍ່? ມີເຂົ້າປຸ້ນບໍ່? ປຸ້ນນີ້. ເອົາແຕ່ບັກຫຸ່ງກໍໄດ້ ດຽວຂ້ອຍຊິຕຳກິນມື້ແລງ. ບໍ່ເຂົ້ານະ. ພໍແຫຼະ ມັນໄດ້ແລ້ວກໍພໍ. ອັນນີ້ເປັນນາເຂົາເຈົ້າແລ້ວເນາະ ເບື້ອງນີ້ເນາະ. ເບິ່ງແມ່ພີ່ນ້ອງ ແຖວນີ້ຊິມີແຕ່ຜັກຂະແຍງເດີ້. ບັດຍາມນະ ຄືຜັກຂະແຍງຄືຊິຂຶ້ນເປັນເຕັມອັນນັ້ນຢູ່ເນາະເຈ້ເນາະ ເປັນດອກສີມ່ວງເຕັມຢູ່ແລ້ວ. ອັນນີ້ຜັກຂະແຍງ ວ່າສຸກເຫັນຜັກຂະແຍງຄິດຮອດແຕ່ແກງໜໍ່ໄມ້ກັບອ່ອມກົບພີ່ນ້ອງ. ວ່າສຸກເປັນຄົນມັກກິນອ່ອມກົບ ອ່ອມໃສ່ຜັກຂະແຍງຫຼາຍໆ ແລ້ວກໍໃສ່ຜັກຂາດ ເບິດເທົ່ານັ້ນ ຂອງແຊບ. ໄປ ດຽວເຮົາໄປເກັບຢູ່ອັນນັ້ນຕໍ່ພີ່ນ້ອງ ຢູ່ບ່ອນເພິ່ນຄາດນາຕໍ່ ແຕ່ວ່າເພິ່ນແລ້ວແລ້ວບໍ່ຈັກ ວ່າຕອນຄາດນາມັນຊິຟູຂຶ້ນ ເຫັນເທດຳໆ ເຮົາເກັບເອົາມັນຈະງ່າຍ. ເຮັດຫຍັງຫັ້ນລຸງຄຳບອນ? ກຳລັງໂອນເງິນໃຫ້ຜູ້ຊາຍ. ເອົ້າ ຄືວ່າໂອນໃຫ້ຜູ້ຊາຍ? ໃຫ້ຜູ້ຊາຍໃຊ້ເລັກໆ. ໂອ້ ພີ່ນ້ອງເຮົາຂຶ້ນມາພັກຜ່ອນເນາະ ພັກເບຣກພີ່ນ້ອງ ກຳລັງຄາດນາ ຊິດຳຕາກ້າຈ້າ. ຄົນໄທຄົນຂາຍບໍ່ທັນ. ຊິແລ້ວເຊົ້າຢູ່ເຈົ້າວ່າບໍ່? ຮະ? ຄ່ຳເຄິ່ງເຊົ້າຢູ່ບໍ່? ແລ້ວ ບໍ່ແລ້ວກໍໃຫ້ມັນແລ້ວເອົາ. ຂີ້ຄ້ານລົງຕອນແລງ ພໍກະເທີນ. ໄປຫາຕຳໃຫ້ກິນນະ. ໄປ ຄລິບນີ້ເຮົາກໍຊິໄດ້ເບິດພຽງສ່ຳນີ້ເດີພີ່ນ້ອງເດີ. ພາກັນໄປເກັບຫອຍແລ້ວກໍມາດຳນາ. ພໍດີແລ້ວໃນຮອບເຊົ້າເນາະ ຕາກ້າເພິ່ນຫົກໄຮ່ ຫົກໄຮ່ນ້ອຍໆເນາະພີ່ນ້ອງ. ຕິດຕາມດູວ່າພรุ่ງນີ້ຈະໄດ້ໄປດຳນາຢູ່ທີ່ປ່າຊ້າບໍ່ ຫຼືວ່າພວກເຮົາຈະໄປໄຫນດີ? ຝົນບໍ່ຕົກຊິໄປດຳໄດ້ຈັ່ງໃດ? ເອີ ພີ່ນ້ອງ ຄລິບນີ້ເຮົາຊິເບິດພຽງສ່ຳນີ້ເດີ. ຝາກກົດໄລ ກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກຄົນອີນດີເດີພີ່ນ້ອງ. ຝາກ FC ເຈ້ອຳມາລາກົດໄລໃຫ້ແດ່ເດີ ຕິດຕາມນຳແດ່ພີ່ນ້ອງ. ບາຍບາຍ. ແລ້ວກໍຝາກ FC ບ່າວສຸກໄປຕິດຕາມຊ່ອງອຳມາລາ ເຈ້ອຳມາລາກາກີນຳເດີພີ່ນ້ອງເດີ. ພິມເຂົ້າວ່າເຈ້ອຳມາລາກໍເຫັນດອກ. ບາຍບາຍ.